ສະບາຍດີເນາະ, ດົນແລ້ວບໍ່ໄດ້ມາຣີວິວໃຫ້ເບິ່ງເນາະ. ມື້ນີ້ຈະມາຣີວິວປືນລົມເນາະ ຢູ່ສາມລຸ້ນນະ ຄືແທັກຕິຄໍ ແລ້ວກໍໂຕ 42 ເນາະ. ແທັກຕິຄໍນີ້ມັນຈະມີສອງແບບເນາະ, ໂຕໜຶ່ງແມ່ນໃສ່ອັນນ່າ ຖານອາລູ ແລ້ວກໍກ້ອງສະຫວ່ານເນາະ, ໂຕໜຶ່ງມັນຈະເປັນໂຕອັນນ່າ ຖັງຄາບອນເນາະ ກ້ອງ BSA. ເປັນຈັ່ງໃດກໍມາຕິດຕາມນຳກັນເນາະ, ຕິດຕາມເບິ່ງວ່ານັກປານມັກໂຕໃດກໍທຳໄດ້ເນາະ. ນີ້ ໂຕນີ້ ອັນບອກໂຕນີ້ນີ້ຈະເປັນແທັກຕິຄໍເດີ, ແທັກຕິຄໍ ອັນຖານໂຕນີ້ເນາະ ຖານຄາບອນ ກ້ອງ BSA ໂຕນີ້ ຖານຄາບອນກ້ອງ BSA. ເລົາເປັນເລົາ 50 ເນາະ, ເປັນເລົາ FX ເນາະ, ເລົາ FX 50 ເນາະ. ກິດມືເປັນໂຕນ້ອຍນະ ກິດມືນະ. ພັບທ້າຍໂຕນີ້ສາມາດດຶງຂຶ້ນດຶງລົງໄດ້ເນາະ, ພັບທ້າຍໂຕນີ້ນະ ນີ້ ຈະດຶງຂຶ້ນນະ ດຶງຂຶ້ນດຶງລົງໄດ້, ກໍສາມາດພັບໄດ້ອີກເນາະ ນີ້ ສາມາດພັບໄດ້ນະ. ງາມເນາະ ໂຕນີ້ນະ ເບິ່ງມໍ່ໆເນາະ. ນີ້ ພັບທ້າຍໂຕນີ້ສາມາດພັບໄດ້ ນີ້ ສາມາດພັບໄດ້ເນາະ. ກິດມືໂຕນີ້ເປັນໂຕນ້ອຍນະ, ກິດມືໂຕນີ້ ນີ້ ໂຕນ້ອຍງາມເລີຍນະ. ນີ້ ຖານເປັນຖານຄາບອນນະ ກ້ອງ BSA ນະ. ເລົາແມ່ນຍາວ 50 ນະ 50 ເຊັນນະ. ກ້ອງ BSA ສົນໃຈທຳໄດ້ເນາະ ໂຕນີ້. ສ່ວນໂຕນີ້ກໍແມ່ນແທັກຕິຄໍຄືກັນເນາະ, ຄືກັນໝົດແຫຼະ ແທັກຕິຄໍຄືກັນ. ໂຕນີ້ດຶງຂຶ້ນດຶງລົງໄດ້ເນາະ, ພັບທ້າຍໂຕນີ້ນະ ນີ້ ພັບໄດ້ຄືກັນເນາະ, ແຕ່ວ່າມັນຈະຕ່າງຢູ່ບ່ອນວ່າ ຖານໂຕນີ້ຈະເປັນຖານອາລູເນາະ, ຖານອາລູ ແລ້ວກໍໃສ່ກ້ອງໂຕສະຫວ່ານເດຍນີ້ ນີ້ ກ້ອງໂຕສະຫວ່ານເດຍນີ້ ຂະໜາດຢູ່ອັນນ່າ 4 ລົບໃຫ້ 16 ຄູນໃຫ້ 44 ເນາະ ໂຕນີ້. ແທັກຕິຄໍໃສ່ຖານອາລູ ກ້ອງສະຫວ່ານເດຍເນາະ ແຈ້ງດີໂຕນີ້. ແຕ່ວ່າມັນ ທາງໃນມັນຈະເປັນໄມ້ບົວເນາະ, ມັນຈະບໍ່ເປັນໄມ້ຈ້ຳຄືອັນນ່າ ໂຕກ້ອງ BSA ເນາະ ໂຕນີ້. ເລົາກໍແບບດຽວກັນເນາະ, ເປັນເລົາ FX ຍາວ 50 ຄືກັນ, ທຸກຢ່າງຄືກັນເບິດ, ຕ່າງແຕ່ອັນຖານກັບກ້ອງໂຕນີ້ຊື່ ໂຕນີ້ນະ. ສ່ວນໂຕນີ້ເນາະ ໂຕນີ້ຈະເປັນໂຕ 42 ເນາະ ໂຕນີ້. ພັບທ້າຍໂຕນີ້ເປັນຍານເດີ, ພັບທ້າຍໂຕນີ້ນະ ທ້າຍນີ້ເປັນຍານ, ເຮົາສາມາດພັບໄດ້ເນາະ ນີ້ ສາມາດພັບໄດ້, ແຕ່ວ່າເຮົາຈະດຶງຂຶ້ນດຶງລົງບໍ່ໄດ້ເນາະ, ມີແຕ່ເຮົາຍັດໂຕກ້ອງນີ້ເນາະ ໃຫ້ມັນເຂົ້າກັບສາຍຕາ ແລ້ວເຮົາຈະຍັດໂຕກ້ອງນີ້ຂຶ້ນດຶງລົງໄດ້. ໂຕນີ້ ຄໍລັມໂຕນີ້ ຖ້າວ່າລູກຄ້າມັກໂຕສີດຳ ເຮົາກໍປ່ຽນໃຫ້ໄດ້ເນາະ. ໂຕນີ້ພໍດີວ່າເຮົາບໍ່ໄດ້ໃສ່ສີເດີ ມັນເປັນສີຂາວນີ້. ນີ້ເປັນໂຕ 42 ເນາະ. ກ້ອງໂຕນີ້ເປັນກ້ອງມາໂຄນະ, ມາໂຄລຸ້ນມີໄຟນະໂຕນີ້. ສົນໃຈກໍທຳໄດ້ເນາະ, ມັກໂຕ 42 ນີ້ກໍທຳໄດ້. ໂຕ 42 ນີ້ເລົາເປັນເລົາໂປລີກອນນະ, ຍາວ 40 ນະໂຕນີ້. ງາມເດ້ໂຕນີ້. ເບິ່ງບໍ່ງາມປານໃດ ມັນຍ້ອນວ່າໂຕນີ້ຄໍລັມນີ້ເປັນສີຂາວຊື່ເນາະ, ເຮົາປ່ຽນໃສ່ກໍໄດ້. ນີ້ເບົາດີ ປະມານ 3 ໂລປາຍໂຕນີ້ 3 ໂລ 5 ນີ້. ລືມບອກເນາະ ໂຕນີ້ເຮົາຈະໃສ່ ອັນ ເຮົາຈະແຖມໃຫ້ເດີ ໂຕເຫຼັກ 12 ແວ່ນນີ້ນະ, ເຫຼັກ 12 ແວ່ນນີ້ເຮົາແຖມໃຫ້ເດີ. ລູກຄ້າຜູ້ໃດເອົາກໍເຮົາແຖມໃຫ້ເລີຍ ເຫຼັກ 12 ແວ່ນໂຕນີ້. ສ່ວນພວກອັນນ່າ MC ພວກ K2 ນີ້ກໍຍັງມີຢູ່ເນາະ, ສົນໃຈກໍທຳໄດ້ເນາະ. ພວກ MC ພວກ K2 ນີ້ ມັນຍັງມີຫຼາຍຢູ່. ນີ້ ສາມບອກໂຕນີ້ເປັນ MC ສອງບອກເນາະ. ໂຕນີ້ເປັນ MC ໃສ່ວາວປັບນອກ ສ່ວນໂຕນີ້ເປັນ MC ໃສ່ວາວປັບໃນ. ໂຕເຄື່ອງກັນນີ້ຈະເປັນ K2 ເນາະ ມາໂຕໃດກໍທຳໄດ້ເນາະ.